ທາງບໍລິສັດ ແຄນາເດຍລາວ ຈຳກັດ ຮ່ວມກັບສາຂາທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກກາງ ແຂວງສະຫວັນນະເຂດ ໄດ້ລົງຕິດຕາມຫົວໜ່ວຍທຸລະກິດທີ່ໄດ້ຮັບການອະນຸມັດແຫຼ່ງທຶນນະໂຍບາຍສິນເຊື່ອທີ່ແຂວງບໍລິຄຳໄຊ. ທະນາຄານແຄນາເດຍລາວ ຈຳກັດ ຮ່ວມກັບທະນາຄານກາງ ລົງພື້ນທີ່ຢ້ຽມຢາມໂຮງງານນ້ຳປາແດກຕົ້ມສຸກສຳເລັດຮູບ ກາສາມດາວ. ໃນເດືອນທັນວາ ປີ 2025 ທີ່ຜ່ານມານີ້, ທະນາຄານແຄນາເດຍລາວ ຈຳກັດ ຮ່ວມກັບສາຂາທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກກາງ ແຂວງສະຫວັນນະເຂດ ໄດ້ລົງຕິດຕາມຫົວໜ່ວຍທຸລະກິດທີ່ໄດ້ຮັບການອະນຸມັດແຫຼ່ງທຶນນະໂຍບາຍສິນເຊື່ອທີ່ແຂວງບໍລິຄຳໄຊ. ໃນນັ້ນກໍແມ່ນໂຮງງານນ້ຳປາແດກຕົ້ມສຸກສຳເລັດຮູບ ກາສາມດາວ ຂອງຜູ້ປະກອບການທີ່ສຳຄັນຢູ່ໃນຕົວເມືອງປາກຊັນ ແຂວງບໍລິຄຳໄຊ, ເຊິ່ງຖືເປັນໜຶ່ງໃນອຸດສາຫະກຳອາຫານທ້ອງຖິ່ນທີ່ມີບົດບາດສຳຄັນຕໍ່ເສດຖະກິດຊຸມຊົນ ແລະ ທົ່ວປະເທດ. ການລົງພື້ນທີ່ໃນຄັ້ງນີ້ມີເປົ້າໝາຍເພື່ອຮັບຟັງການດຳເນີນງານຂອງຜູ້ປະກອບການ, ລວມເຖິງແນວທາງການພັດທະນາສັກກະຍະພາບຂອງໂຮງງານໃຫ້ສາມາດເຕີບໂຕໄດ້ຢ່າງໝັ້ນຍືນຈາກການນຳໃຊ້ແຫຼ່ງທຶນດັ່ງກ່າວ. ຜູ້ອຳນວຍການໂຮງງານນ້ຳປາແດກຕົ້ມສຸກສຳເລັດຮູບກາສາມດາວ, ທ່ານນາງ ວິໄລວັນ ພູນສະລິດ ໄດ້ເຜີຍວ່າ ໂຮງງານແຫ່ງນີ້ເກີດຈາກການໄດ້ຮັບການສະໜັບສະໜູນດ້ານເງິນທຶນຈາກທະນາຄານແຄນາເດຍລາວ ຈຳກັດ, ເຊິ່ງຊ່ວຍໃຫ້ມີແຫຼ່ງທຶນນຳມາຈັດຊື້ເຄື່ອງຈັກ ຕະຫຼອດຮອດການພັດທະນາຂະບວນການຜະລິດສິນຄ້າໄດ້ຢ່າງມີມາດຕະຖານອອກສູ່ສັງຄົມໄດ້ ແລະ ຍັງໄດ້ກ່າວຕື່ມອີກວ່າ ອຸດສາຫະກຳອາຫານທ້ອງຖິ່ນກໍຄືນ້ຳປາແດກນີ້ ບໍ່ພຽງແຕ່ເປັນເອກະລັກທາງວັດທະນະທຳຂອງລາວ, ແຕ່ຍັງເປັນການສ້າງລາຍໄດ້ຈາກວັດຖຸດິບພາຍໃນທ້ອງຖິ່ນ ແລະ ສາມາດສ້າງອາຊີບໃຫ້ກັບຄົນໃນຊຸມຊົນ. ດ້ວຍການສະໜັບສະໜູນທຶນນະໂຍບາຍສິນເຊື່ອດັ່ງກ່າວ ຊ່ວຍໃຫ້ທຸລະກິດສາມາດຂະຫຍາຍຕົວໄປສູ່ການຜະລິດແບບໂຮງງານອຸດສາຫະກຳ, ສາມາດສ້າງລາຍຮັບໝູນວຽນ ແລະ ພັດທະນາເສດຖະກິດພາກພື້ນ. ທະນາຄານແຄນາເດຍລາວ ຈຳກັດ ຈຶ່ງໄດ້ຈັດຕັ້ງພັດທະນາໂຄງການສິນເຊື່ອ ເພື່ອຊຸກຍູ້ສົ່ງເສີມທຸລະກິດນັບຕັ້ງແຕ່ລະດັບຊຸມຊົນ ໄປຈົນເຖິງການປັບປຸງການຜະລິດ, ການຈັດຊື້ເຄື່ອງຈັກ, ອຸປະກອນທາງອຸດສາຫະກຳ, ການຍົກລະດັບມາດຕະຖານສິນຄ້າ, ຕະຫຼອດຮອດການເພີ່ມກຳລັງການຜະລິດໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດ. ການລົງພື້ນທີ່ຮ່ວມກັນຂອງທະນາຄານແຄນາເດຍລາວ ຈຳກັດ ແລະ ສາຂາທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກກາງ ແຂວງສະຫວັນນະເຂດໃນຄັ້ງນີ້ ຈຶ່ງຖືເປັນອີກບາດກ້າວໜຶ່ງທີ່ສຳຄັນໃນການຮ່ວມມືຂອງຂະແໜງການເງິນໃນການຊຸກຍູ້ສົ່ງເສີມການພັດທະນາທຸລະກິດ ແລະ ຍົກລະດັບອຸດສາຫະກຳພາຍໃນປະເທດ ໄປສູ່ການເຕີບໂຕທາງເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວແບບຍືນຍົງ. ທະນາຄານແຄນາເດຍລາວ ຈຳກັດ ຍັງຄົງເດີນໜ້າສະໜັບສະໜູນຜູ້ປະກອບການ ແລະ ທຸລະກິດໃນທ້ອງຖິ່ນຢ່າງຕໍ່ເນື່ອງ ຜ່ານສິນເຊື່ອທີ່ອອກແບບໃຫ້ເໝາະສົມກັບລັກສະນະຂອງທຸລະກິດ ເປັນຕົ້ນແມ່ນ ສິນເຊື່ອເພື່ອທຸລະກິດ. ນອກນັ້ນຍັງມີສິນເຊື່ອເບີກເກີນບັນຊີ, ສິນເຊື່ອສ່ວນບຸກຄົນ, ສິນເຊື່ອເຮືອນ ແລະ ສິນເຊື່ອລົດ ຄວບຄູ່ໄປກັບການໃຫ້ຄຳປຶກສາທາງດ້ານການເງິນ ເພື່ອເສີມສ້າງຄວາມເຂັ້ມແຂງໃຫ້ກັບຮາກຖານເສດຖະກິດພາຍໃນປະເທດ.